ຢາຄູແລ້ວກໍເທດເທົ່ານັ້ນແຫຼະ. ໂດຍ ມີໝໍພ້ອມບໍ່? ບໍ່ມີແລ້ວ. ໂອ້ 6 ລ້ານເຂົາຈ້າງໝໍ. 6 ລ້ານຈ້າງໝໍມາສູດ. ມາເຮັດອັນນີ້ໃຫ້ ໂອ້ ກິນເຂົ້າກິນນ້ຳ ມາເຮັດພິທີເນາະ ເອີ້ນວ່າເຮັດພິທີ. ດອງແຖວເຂດນອກນີ້ ຂ້າງົວສາມສີ່ໂຕກໍຖືວ່າຫຼາຍເລີຍເດ້. ອັນນີ້ຂ້າໃຫ້ພໍ່ໃຫ້ແມ່ແບບວ່າເພິ່ນເຮັດສຸດໃຈ ເອີ້ນວ່າເຮັດໃຫ້ເຖິງ ເຮັດໃຫ້ຮອດພໍ່ແມ່ຜູ້ລ່ວງລັບໄປ. ອັນນີ້ຄືຕາມຄວາມເຊື່ອຂອງຜູ້ເຖົ້າຜູ້ແກ່ ບູຮຳບູຮານເພິ່ນພາເຮັດ ແມ່ນ ພີ່ນ້ອງ. ແມ່ນ ແຕ່ລະທ້ອງຖິ່ນມັນບໍ່ຄືກັນເນາະພໍ່ເນາະ. ອໍ ແມ່ນ. ໂດຍ ບາງຄົນກໍວ່າເຫັນແຕ່ໃນວິດີໂອ. ໂອ້ ສ່ວນຫຼາຍແຖວເຂດເຊໂປນເນາະ. ໂດຍ ໄປຕີກອງຕີອັນນີ້. ປາດໂທ້ ເຮືອນເພິ່ນບໍ່ນີ້ ພີ່ນ້ອງ. ໂອ້ ຕຶມ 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 ຕຶງ. FC ບໍ່ນີ້? FC. ຂ້ອຍຊື່ຫຍັງເຈົ້າຮູ້ຢູ່ບໍ່? ນັ້ນ ຄືວ່າ FC. ສະບາຍດີພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ ແລະ ມື້ນີ້ບ່າວນົງພາປ່ຽນບັນຍາກາດໄປພີ່ນ້ອງ. ປາດໂທ້ ໄປ ບໍ່ເວົ້າຫຼາຍ ຢາຍກັນຫ່າງໄປພີ່ນ້ອງ. ບັນຍາກາດໝູ່ບ້ານນີ້ຄຶກຄື້ນ ໝູ່ບ້ານແໜ້ນໜາ ຫຼາຍຫຼັງຄາເຮືອນໄປພີ່ນ້ອງ. ເຊິ່ງກະບ່າວນົງກະມາຕາມສາຍຮຽກຮ້ອງ ພໍດີບ້ານເພິ່ນຈະເຮັດພິທີກຳ ພິທີດັ້ງເດີມຂອງຊາວບ້ານ ພິທີກຳດັ້ງເດີມສະໄໝປູ່ຍ່າຕາຍາຍເພິ່ນພາເຮັດ ພໍ່ແມ່ພີ່ນ້ອງ. ກໍເລີຍມາສືບສາວລາວຖາມເບິ່ງວ່າເຂົາຈະເຮັດຈັ່ງໃດ ພໍ່ແມ່ພີ່ນ້ອງນະ. ພໍດີມື້ນີ້ບໍ່ແມ່ນມື້ວຽກ ບໍ່ແມ່ນມື້ບຸນ ມື້ອື່ນ ພໍ່ແມ່ພີ່ນ້ອງ ມື້ບຸນ. ມື້ນີ້ເພິ່ນກໍເລີຍກະກຽມ ເຖົ້າແກ່ນາຍໂຮມເພິ່ນກໍຊິໄດ້ຕຽມໄວ້ວ່າຊັ້ນເຖາະ. ບ້ານນີ້ຫຼາຍຫຼັງຄາເຮືອນ ມີແຕ່ຫຼັງໃຫຍ່ໆ ພໍ່ແມ່ພີ່ນ້ອງ. ໂອ້ ສະອອນ ໄປເບິ່ງບັນຍາກາດເຮືອນຊານບ້ານຊ່ອງເພິ່ນນີ້ ຄືກັບສະໄໝກ່ອນເລີຍເນາະ. ໂອ້ ດົກອີ່ຫຼີໝາກອັນນີ້ ປາດໂທ້ ຄັກໆໆ ອົບອຸ່ນ ພໍ່ແມ່ພີ່ນ້ອງ ເຂົາວ່ານີ້ລະອົບອຸ່ນ. ໂອ້ ນີ້ເບິ່ງ ພໍ່ແມ່ພີ່ນ້ອງ ຜູ້ເຮືອນເພິ່ນຕິດໆໆກັນເລີຍເດ້ ພໍ່ແມ່ພີ່ນ້ອງ. ສະອອນເນາະ ຄືຊິອົບອຸ່ນ. ເພິ່ນຊິເຮັດອີ່ຫຍັງເນາະ ອັນນີ້ຄືເຮັດພິທີຢູ່ບໍ່ ບໍ່ແນ່ໃຈ ຄືວ່າເປັນຮູສາມປ່ອງ. ປາດໂທ້ ພິທີກຳນະ ເພິ່ນຊິເຮັດທາງນີ້ ໜ້າຈະທ້າຍໝູ່ບ້ານນີ້ແຫຼະ ພໍ່ແມ່ພີ່ນ້ອງ ທ້າຍໝູ່ບ້ານ. ບ້ານແຕ່ລະຫຼັງຄາມີແຕ່ຫຼັງໃຫຍ່ໆເດ້ ພໍ່ແມ່ພີ່ນ້ອງ ບໍ່ໄດ້ນ້ອຍໜ້າຜູ້ໃດເດ້ ມີແຕ່ບ້ານໄມ້ພຸ້ນນະ. ປາດໂທ້ ເພ ທາງນີ້ ພິທີກຳນີ້ໄດ້ຍິນຂ່າວແວ່ວໆວ່າຈະໄດ້ຂ້າງົວເກືອບ 50 ໂຕ ພໍ່ແມ່ພີ່ນ້ອງ ເພື່ອລະລຶກເຖິງຜູ້ລ່ວງລັບໄປ ໜ້າຈະປະມານນີ້ແຫຼະ ພໍ່ແມ່ພີ່ນ້ອງ. ໂອ້ ໂຕ ໂດຍໆ ສະບາຍດີເດີພໍ່ເດີ ໂດຍ ສະບາຍດີ. ໂດຍ ມາກັນສອງຄົນ ໂດຍ ອະທິບາຍໃຫ້ລູກຫຼານຟັງແດ່ ພໍ່ນີ້ເປັນພໍ່ບ້ານບໍ່? ແນວໂຮມ. ໂອ້ ແນວໂຮມເຖົ້າແກ່ ເຖົ້າແກ່ແນວໂຮມຂອງບ້ານນີ້ເນາະ ພາລູກບ້ານເຮັດພິທີກຳນີ້ເນາະ. ແມ່ນ. ໂດຍ ເອົາຜູ້ກຳລວມໝົດ. ໂອ້ ຜູ້ກຳຜູ້ລວມເບິດໃນໝູ່ບ້ານນີ້. ແມ່ນ. ໂດຍໆໆ ເພິ່ນເຮົາພິທີນີ້ໄດ້ຈັກໂມງເຮົາພິທີ? ປະມານ 7 ໂມງ. ມື້ອື່ນນະບໍ່? 7 ໂມງເຊົ້າ. ມື້ອື່ນ 7 ໂມງ. ຄືວ່າ 4 ໂມງເຊົ້ານີ້ຊິໄປເອົາຫຍັງ ເອົາຜີບໍ່? ໂອ້ 5 ໂມງໄປເອົາ. 5 ໂມງໄປເອົາ ໂດຍໆ ເອົາພວກກະດູກນະບໍ່? ກະດູກ. ໂອ້ ຕາຍແລ້ວກໍເອົາ ແລ້ວກໍຫາມມາແຕ່ພຸ້ນ ແລ້ວກໍເຂົ້ານີ້ ເອົາເປັນຫຍັງຫາມ ເອົາເປັນຫີບເປັນຫຍັງ. ເອົາເປັນຫີບ ເປັນຫີບ. ອໍ ເປັນຖົງ ເຂົາໃສ່ເປັນຖົງ ເປັນຖົງ ເປັນຖົງ ເປັນ ມາປະເມຍນີ້ ແລ້ວກໍຕີກອງຫອບໄປເລີຍ. ໂອ້ ພວກຂ້ອຍແລ້ວເຂົາຍໍເຂົ້າ ພວກຜີພວກຫຍັງນັ້ນ ຄ້າຍໆວ່າລຳນຶກເຖິງຜູ້ຕາຍໄປແລ້ວ ເຮັດບຸນໄປຫາ. ແມ່ນ. ໂອ້ ໄປຮອດຈອດເຖິງ. ໂດຍໆ ໃຫ້ໄປຮອດຈອດເຖິງ ໃຫ້ມາຮັບຈັບເອົາ. ມື້ນັ້ນ ມື້ອື່ນນະເນາະ. ແມ່ນ. ໂດຍໆໆໆ. ທຸກປີນີ້ເຮັດມື້ດຽວກັນບໍ່? ມື້ດຽວນັ້ນແຫຼະ. ໂອ້ ມື້ນີ້ຈັກຄ່ຳ? ມື້ນີ້ 1 ຄ່ຳ 2 ຄ່ຳ ມື້ອື່ນເນາະ. ອໍ ຄ້າຍໆວ່າເດືອນ 3 ເນາະ. ແມ່ນແຫຼະ. ອໍ ຄືກັບບຸນປະຈຳປີເລີຍເນາະ. ຄືກັບບຸນປະຈຳປີຂອງ ຄືກັບທາດອີງຫ້າງ ພະທາດໂພນແບບນີ້ແຫຼະ. ອັນນີ້ກໍເປັນບຸນລະນຶກເຖິງຜູ້ລ່ວງລັບ ປູ່ຍ່າຕາຍາຍ ພໍ່ແມ່ພີ່ນ້ອງຜູ້ລົ້ມຫາຍຕາຍຈາກໄປ. ໂອ້ ເປັນລູກເປັນເມຍຕາຍກໍຄື ໂດຍ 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 ເຂົ້າໃຈແລ້ວ ເຂົ້າໃຈແລ້ວ. ອັນນີ້ເປັນອັນນີ້ເລີຍເນາະ ໝ່ອງເພິ່ນນັ່ງບໍ່ ຫຼື ມັນເຄີຍນັ່ງ ເຄີຍນັ່ງ. ນີ້ ອໍ ເຄີຍນັ່ງ ເຄີຍນັ່ງ ເຄີຍນີ້ຄືຄົນເຮົານີ້ບໍ່? ເຮົາເປັນເຄີຍນີ້ເນາະ. ສະເພາະເຄີຍໜຶ່ງອັນນີ້. ໂອ້ ອັນນີ້ກໍເຄີຍໜຶ່ງ. ໂດຍ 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 ອັນນີ້ກໍເຄີຍໜຶ່ງ ຫັ້ນກໍເຄີຍໜຶ່ງ. ໝ່ອງໃຜໝ່ອງມັນເລີຍເນາະ. ເຄີຍນັ່ງ. ໂອ້ ມີຂຽນຊື່ ຂຽນຊື່ໃສ່ພ້ອມວະນີ້? ມີ ນີ້ເພິ່ນພີ່ນ້ອງ ເຄີຍພໍ່ນັ້ນ ທີ 9. ໂອ້ ໂດຍ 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 ນີ້ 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 ຊື່ມາແລ້ວນີ້. ໂອ້ຍ ພໍ່ ໂດຍ ອັນນັ້ນຂະໜາດເຂົາຕິດໄມ້ ຄັນມັນລົມ ໂດຍ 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 ເຈົ້າເຂົ້າຕາມຫ້ອງເທົ່ານັ້ນແຫຼະ ຕາມຊື່ເຈົ້າຂອງ. ໂດຍ ໂອ້ ຄັກໆໆ ແລ້ວກໍນັ່ງຢູ່ນີ້ແຫຼະເນາະ. ໝ່ອງນີ້ຫັ້ນ ໝ່ອງເຄີຍນັ່ງຫຼືບໍ່ພໍ່? ເຄີຍ ເຄີຍ ມີສາດ ມີໝອນ ມີຫຍັງ ສາດ ມີໝອນ. ໂອ້ ສາດໝອນນີ້ຄືເຮັດບຸນໄປຫາຜູ້ລ່ວງລັບນຳບໍ່? ແມ່ນ. ໂອ້ ເຮັດບຸນໄປຫາເພິ່ນນັ້ນແຫຼະ. ຊິວ່າເຮັດເອົາວັດຖຸສິ່ງຂອງທີ່ມີຄ່າ ເສື້ອສາດອາສະນອນ ແມ່ນ ໃຫ້ຜູ້ລ່ວງລັບໄປ. ແມ່ນໆ ໃຫ້ເພິ່ນມາຮັບຈັບເອົາມື້ນັ້ນ. ແມ່ນ ເພິ່ນພີ່ນ້ອງ ໂດຍ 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 ເຄີຍໂຕນີ້ ເພິ່ນວ່າເຄີຍໂຕນີ້ກໍຈະໄປຫາເອົາລູກເຈົ້າບໍ່ ຫຼືໃຜ. ໂອ້ ຫາເອົາເຈົ້າເຂົ້າຫ້ອງໂຕນີ້ແຫຼະ. ໂດຍ ນີ້ລະ ໂດຍ ໂດຍ ເພາະສະນັ້ນເຂົາໄປໃສ່ອີກມື້ ໂດຍ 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 ລູກຫຼານໃຜ ລູກຫຼານໃຜ. ອໍ ຮັບເອົາເລີຍ ເຫັນບໍ່ ເຂົາເປັນປ້າຍ. ໂດຍ ໂດຍ ແມ່ນເບິດ ຄືຊິຫຼາຍຄົນແຫຼະ ແຕ່ວ່າຫ້ອງນີ້ຮູ້ສຶກວ່າໜ້ອຍເນາະ. ຄັນວ່າເຄີຍຫຼາຍກໍ ຫ້ວຍ ອັນນີ້ກໍຊິໜ້ອຍເດ້ເນາະ. ໂດຍ ໂດຍ ຫຼາຍຄົນເຕີບເດ້ເນາະ ຜູ້ເປັນເຂີຍ. ໂອ້ ຫຼາຍ ຄືຊິບໍ່ ສ່ຳນີ້ຄືຊິບໍ່ພໍ ບໍ່ຈັກແລ້ວ. ໂດຍ ນີ້ງົວແຖວນັ້ນ ເຫັນບໍ່ ເຂົາຜູກ ນີ້ຄືງົວ. ໂອ້ ພຸ້ນ ງົວກໍຈະກິນໝົດແຫຼະ ງົວໂຕນັ້ນພ້ອມຈະເຊືອດມື້ອື່ນ. ມື້ອື່ນໝົດ 30 40 ພັນ. ໜຶ່ງເຂີຍໜຶ່ງໂຕບໍ່? ໂອ້ ເຈົ້າທຸກຄືສອງ ເຈົ້າທຸກໃນເຮືອນນີ້. ໂອ້ ບາງຄົນກໍສອງໂຕ. ເຮົາຖືກໃນເຮືອນ ໃນໂຮມນີ້ກໍຫ້າໂຕແລ້ວ ໃນເຮືອນຂ້ອຍເອງ. ຂອງພໍ່ນີ້ຫ້າໂຕ. ແມ່ນ. ປາໂຕ ແຕ່ລະປີນີ້ຕ້ອງລ້ຽງ ລ້ຽງເພື່ອບຸນແນວນີ້ຕົວະພໍ່. ໂອ້ ຄັນຊັ້ນໝູ່ບ້ານນີ້ຕ້ອງມີງົວຫຼາຍເດ້ເນາະ. ແລ້ວແຕ່ຂ້ອຍ ແຕ່ ຕ້ອງມີງົວຫຼາຍເດ້ພີ່ນ້ອງ. ຄັນບໍ່ຫຼາຍນີ້ຄືພໍ່ນີ້ ປີໜຶ່ງຕ້ອງຫ້າໂຕນີ້ບໍ່ຕ່ຳແລ້ວ. ປາ ຈະແມ່ນວ່າຄັກອີ່ຫຼີພີ່ນ້ອງ. ຖ້າເບິ່ງມື້ອື່ນ ມື້ນີ້ມາສຳພາດພໍ່ເພິ່ນຊື່ໆ. ໝ່ອງນີ້ເດ້ເພິ່ນເອົາໄວ້ເຮັດຫຍັງພໍ່? ນີ້ບ່ອນຄົນຕາຍຫັ້ນແຫຼະ ຂີ້ຫັ້ນແຫຼະ. ເອົາ ຕົ້ນເຂົາຂຶ້ນ ອັນນັ້ນເດ້ ເຂົາຂຶ້ນຫຼັກໃຊ່ບໍ່ ຫຼັກ. ໂອ້ ນີ້ເຂົາໃສ່ເປັນນັ້ນແລ້ວກໍມີແຕ່ລູກຫຼານແຫຼະຢູ່ນີ້ ລູກພອກລູກໃພ້ ພວກຫຍັງຢູ່ ລູກຫຼານເຫຼນລ່ອນ. ໃຫ້ມາ ເອີ້ນມາຫາ ເອີ້ນຊື່ເພິ່ນມາຮັບຈັບເອົາ. ມາລະຍົມ ມາລະຍົມຜູ້ຕາຍຫັ້ນ. ໂອ້ ມາລະຍົມ. ມາລະຍົມລາວໄປຮັບເອົາລາວຫັ້ນ. ໂດຍ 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 ໃຫ້ລາວກິນເຂົ້າກິນນ້ຳ ມີຊີ້ນມີຫຍັງ ເຮົາກໍມາຍໍໃສ່ນີ້ ຍໍໃນນີ້. ໂອ້ ມີໝາກມີຫຍັງ ມີນົກຕອກນົກຕານ ມີ ມີອີ່ຫຍັງທີ່ເພິ່ນມັກກິນ ໃຫ້ເພິ່ນ ຕົວໃດແຊບໆ ໃຫ້ເພິ່ນກິນເບິດ. ຊື້ມາແຕ່ເມືອງ ໃຫ້ເຂົາກິນ. ໂດຍ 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 ເຂົ້າໃຈ ເຂົ້າໃຈ. ເພິ່ນຊິປົງກະດູກໄວ້ນີ້ເບິດ ລ້ຽງນີ້ ນີ້ກະດູກເຂົາປະລົງມັນ ຢູ່ເທິງເລີຍບໍ່? ອໍ ອັນນີ້ກະໂຕກມັນຢູ່ລຸ່ມນີ້ ກະໂຕກຢູ່ລຸ່ມ ກະດູກຢູ່ເທິງ. ໂອ້ ໂດຍ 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 ຄິດວ່າເພິ່ນຊິເອົາກະດູກໄວ້ທາງລຸ່ມດອກວ່າ. ອໍ ບໍ່ໄດ້ປະກະດູກ. ໂດຍ ໂດຍ ໂດຍ. ອໍ ອັນນີ້ເພິ່ນຍ່ອຍແທ້ເຕັມໝົດ ພາເຂົ້າພານ້ຳ ແນວຢູ່ແນວກິນ ຂອງແຊບຂອງຄາວເຕັມ. ສົມມຸດຄືເຮົາມີ ຈະໃຫ້ກິນຫຍັງກໍໃຫ້ແນວນີ້ແຫຼະ. ໂດຍ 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 ອັນໃດເຮົາມັກກໍແມ່ ພໍ່ແມ່ກໍຄືຊິມັກຄືກັນເນາະ ໃຫ້ເພິ່ນກິນໄປ ເປັນຄຸເປັນໝໍ້ ເປັນຫຍັງປະເມຍໃນຫັ້ນນີ້. ໂດຍ ໝໍ້ແຫກແຕ່ກະໂປະເນາະ. ໂດຍ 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 ແຕ່ໝໍ້ແຫກກໍແຕ່ກໍມີແຕ່ໂຕງາມໆ ແລ້ວໄປຊື້ເອົາຢູ່ເມືອງພຸ້ນແຫຼະ. ໂດຍ ໂດຍ ຖ້າສົມມຸດວ່າເຮົາບໍ່ມີກະດູກມາໄວ້ນີ້ເດ້ ເຮົາມາເອົາແນວ ມັນຈະຊື້ກໍໃຫ້ໄດ້. ເຮົາເອົາແນວຢູ່ແນວກິນມາໃຫ້ເພິ່ນນີ້ກໍໄດ້ບໍ່? ໄດ້ ເອີ້ນເອົາ. ສົມມຸດວ່າຂ້ອຍຢູ່ບ້ານອື່ນ ແຕ່ວ່າຂ້ອຍຢາກມາເຮັດບຸນຢູ່ພີ້ ໄດ້ ເຮົາເອີ້ນເອົາເດ້. ເອີ້ນຊື່ເອົາ. ເອີ້ນເອົາ. ອໍ ໂດຍ ໂດຍ ໂດຍ. ຢູ່ວັດ ຄືກັບເຮັດຢູ່ວັດເນາະ. ອຸທິດຫາ ເອີ້ນຊື່ຫາ ເພິ່ນກໍຊິມາຮັບຈັບເອົາ. ນັ້ນແຫຼະ. ໂອ້ ໂດຍ ໂດຍ ໂດຍ. ໝໍລອຍເຂົາບອກກໍຢາຄູແລ້ວກໍເທດເຂົານັ້ນແຫຼະ. ໂດຍ ມີໝໍພ້ອມບໍ່? ໂອ້ ມີແຫຼະ. ໂອ້ 6 ລ້ານເຂົາຈ້າງໝໍ. 6 ລ້ານຈ້າງໝໍມາສູດ. ມາເຮັດອັນນີ້ໃຫ້ ໂອ້ ກິນເຂົ້າກິນນ້ຳ ມາເຮັດພິທີເນາະ ເອີ້ນວ່າເຮັດພິທີ. 6 ລ້ານຈ້າງ. ໂອ້ ພວກໃນບ້ານເຮົານີ້ບໍ່ ລວມກັນ? ລວມໝົດໃນບ້ານ. ໂອ້ ໂດຍ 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 ໂດຍ. ໄປຍ່ອງໃຫ້ພວກຕາຍ ໃຫ້ມັນບອກວ່າລູກຜູ້ນັ້ນ ໂດຍ ມີເທົ່ານັ້ນ ລູກຜູ້ນັ້ນມີເທົ່ານັ້ນ. ມີໝູມີໄກ່ ໃຫ້ຄຸນໝໍ ໃຫ້ໝໍເພິ່ນບອກຊື່ ເອີ້ນຊື່ຫາ. ໂດຍ ໂດຍ. ຂໍລອຍໃຫ້. ໂດຍ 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 ໂດຍ. ໂອ້ ໂຕ ມີລູກເຈົ້າ ສົມມຸດວ່າລູກເຈົ້າຫັ້ນສີ່ຄົນເນາະ. ໂດຍ ມີງົວສີ່ໂຕ. ໂດຍ ບອກເພິ່ນ ບອກເພິ່ນ. ມີຫຼານອີກ ມີໝູບອກ ມີໄກ່ບອກ ເຮົາບອກຫັ້ນແລ້ວກໍເອົາລອຍໃຫ້ໝົດ. ລູກສີ່ຄົນນີ້ ງົວຕ້ອງສີ່ໂຕເລີຍບໍ່? ຄົນລະໂຕ ຄົນລະໂຕ ຄົນລະໂຕ. ຄັນພໍ່ມີລູກຈັກຄົນ? ຂໍກັນສາມສີ່ລູກ. ສະແດງວ່າຕ້ອງສີ່ໂຕຄືກັນ. ຂໍຄົນໃນເຮືອນຂ້ອຍອີກໂຕໜຶ່ງອີກ. ໂດຍ ໂດຍ ໂດຍ. ຄັນບໍ່ ຍັງບໍ່ພໍກໍຂ້າອີກ ຂ້າອີກ ຫ້າຫົກ. ປາດໂທ້ ໂອ້ ພໍ່ເອີຍ ເສຍດາຍງົວແລ້ວຂ້ອຍນີ້ ເພາະວ່າຂະໜາດງານແຕ່ງແຖວ ງານດອງແຖວເຂດນອກນີ້ ຂ້າງົວສາມສີ່ໂຕກໍຖືວ່າຫຼາຍເລີຍເດ້. ອັນນີ້ຂ້າໃຫ້ພໍ່ໃຫ້ແມ່ແບບວ່າເພິ່ນເຮັດສຸດໃຈ ເອີ້ນວ່າເຮັດໃຫ້ເຖິງ ເຮັດໃຫ້ຮອດພໍ່ແມ່ຜູ້ລ່ວງລັບໄປ. ອັນນີ້ຄືຕາມຄວາມເຊື່ອຂອງຜູ້ເຖົ້າຜູ້ແກ່ ບູຮຳບູຮານເພິ່ນພາເຮັດ ພໍ່ແມ່ພີ່ນ້ອງ. ແມ່ນໆ ແຕ່ລະທ້ອງຖິ່ນມັນບໍ່ຄືກັນເນາະພໍ່ເນາະ. ອໍ ແມ່ນ. ໂດຍ ໂດຍ ໂດຍ. ບາງຄົນກໍວ່າບໍ່ໄດ້ຂ້າສັດຕັດຊີວິດ ແຕ່ວ່າທາງນີ້ເພິ່ນບໍ່ໄດ້ຖືກັນ ພໍ່ແມ່ພີ່ນ້ອງ. ແນວຢູ່ແນວກິນ ສັດສາວາສິ່ງກໍເປັນອາຫານຂອງມະນຸດ ເພິ່ນກໍຂ້າໄປເປັນທຳມະດາເນາະພໍ່ເນາະ. ແມ່ນໆ. ໂດຍ ໂດຍ ໂດຍ. ສຸດຍອດ. ເອົ້າ ພໍ່ບໍ່ລົບກວນພໍ່ແລ້ວ. ໂດຍ ໂດຍ ຂອບອົກຂອບໃຈຫຼາຍໆເດີ. ພໍ່ເພິ່ນກໍເປັນເຖົ້າແກ່ນາຍໂຮມຂອງໃນບ້ານນີ້ແຫຼະ ພໍ່ແມ່ພີ່ນ້ອງ. ມື້ອື່ນກໍຊິພໍ້ກັນອີກ. ປາດໂທ້ ຄະນະອັນເຊີນ ແລະ ມື້ອື່ນກໍຄະນະອັນເຊີນມາກວດອີກ. ໂດຍ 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 ໂດຍ. ໃຫ້ອອກອັບສີ່ເລີຍ. ອໍ ມື້ອື່ນກໍຄົນຫຼາຍ ພໍ່ແມ່ພີ່ນ້ອງ ບໍ່ວ່າເຕັມ ຫຼາຍບ້ານເຕີບ ຫຼາຍບ້ານເຕີບບໍ່? ໂອ້ຍ ຫຼາຍ ໂອ້ຍ ບ້ານອື່ນກໍມາໄດ້ເນາະ. ໄດ້ໝົດ. ອໍ ໂດຍ ໂດຍ ເພິ່ນມາ ອັນວ່າເມືອງຊົນເຮົາພຸ້ນ ຮອດອັນນັ້ນເດ້. ໂອ້ ລຳທາຍ ລຳຈະຊຸມ ລຳທອກ ລຳທາຍ ມາໝົດ ມາເບິດເນາະ. ເມືອງຟອກ ເມືອງພີນກໍຖືກນີ້ ມັນມາໝົດ. ໂອ້ ໂດຍ ໂດຍ ໂດຍ. ຂອງລູກເພິ່ນເອົາຢູ່ພຸ້ນນີ້ ມາແຕ່ແຂວງສາລະວັນກໍສີ່ຫ້າຄົນແລ້ວມາ. ໂອ້ ເພື່ອຊິມາຮ່ວມພິທີນີ້. ຮ່ວມ. ໂດຍ ໂດຍ ໂດຍ. ເຂົາກໍພຸ້ນລະໂຕໃຊ່. ໂດຍ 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 ໂດຍ. ສະແດງວ່າພິທີນີ້ກໍເພິ່ນຮູ້ກວ້າງຂວາງເຕີບ ພໍ່ແມ່ພີ່ນ້ອງ. ກໍຄ້າຍວ່າຄົນຢູ່ແຖວເຂດນີ້ໄປໄດ້ລູກໄດ້ເມຍໝ່ອງອື່ນ ກະຍາມຮອດບຸນຮອດ ແມ່ນ ອັນນີ້ເພິ່ນກະມາຫາ ມາເຮັດບຸນຫາເພິ່ນ. ຄືລູກພໍ່ດຽວນີ້ກະພຸ້ນ ຢູ່ວັງວຽງເມືອງເຟືອງ. ໂດຍ ເພິ່ນກະມາ ມາເພິ່ນເຮືອນ. ໂອ້ ເພິ່ນກໍຕ້ອງມາ ເພາະວ່າມັນ ເອີ້ນວ່າບຸນໂຕນີ້ ມັນສຳຄັນເນາະ. ສຳຄັນ ມັນສຳຄັນຕໍ່ລູກຕໍ່ຫຼານ ມັນສຳຄັນຕໍ່ຜູ້ຍັງຢູ່. ແມ່ນ ໂດຍ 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 ໂດຍ. ເຂົ້າໃຈແລ້ວ ເຂົ້າໃຈແລ້ວ. ມັນກໍຄືກັບເຮັດບຸນ ຄັນທາງສາສະໜາພຸດກໍຄືບຸນເຂົ້າສາກ ບຸນປະດັບດິນ ກໍຕ້ອງໄປເຮັດຫາພໍ່ແມ່ແບບນັ້ນເນາະພໍ່ເນາະ. ໂດຍ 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 ເຂົ້າໃຈ ເຂົ້າໃຈ. ໂອ້ ສຸດຍອດເລີຍ ໄປພີ່ນ້ອງ. ເອົ້າ ມື້ນີ້ຊິພາ ໂດຍ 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 ຂອບໃຈພໍ່ຫຼາຍໆ. ມື້ອື່ນເພິ່ນວ່າຊິເລີ່ມງານ ໄປພີ່ນ້ອງ ແຕ່ວ່າເຮົາບໍ່ຮູ້ວ່າຊິມາຈັກໂມງເນາະ ແຕ່ວ່າມື້ອື່ນນີ້ຄືຊິເບິດມື້ແຫຼະ ເພິ່ນວ່າ ເບິດມື້ ພໍເຮັດພິທີໃຫຍ່ເຕີບເດ້ ພໍ່ແມ່ພີ່ນ້ອງ ບໍ່ແມ່ນວ່າບໍ່ແມ່ນນ້ອຍໆ ເຮັດໃຫຍ່ອີ່ຫຼີນະ ພໍ່ແມ່ພີ່ນ້ອງ. ທີ່ນັ່ງແຕ່ລະຄອບຄົວ ແຕ່ລະເຂີຍເພິ່ນນະ ເຂີຍກໍຄືຄອບຄົວນີ້ແຫຼະ ພໍ່ແມ່ພີ່ນ້ອງ. ເພິ່ນໄດ້ຄອບຄົວແລ້ວເພິ່ນກໍເປັນເຂີຍ ເພິ່ນກໍຊິມີລາຍຊື່ລາຍນາມ. ມື້ອື່ນບໍ່ອ້າຍ? ມື້ອື່ນແຫຼະເຂົາມາ. ໂດຍ ໂດຍ ໂດຍ. ໂອເຄ ໂອເຄ. ຢາກເຂົ້າແລ້ວເຂົາກໍມາແລ້ວ. ບໍ່ເຄີຍເຫັນຈັກເທື່ອ. ເຄີຍເຫັນແລ້ວມາເບິ່ງເດີ. ໂດຍ ໂດຍ ໂດຍ. ເປັນພິທີທີ່ດັ້ງເດີມເກົ່າແກ່ ພໍ່ແມ່ພີ່ນ້ອງເພິ່ນພາເຮັດ ລຸ້ນປູ່ລຸ້ນຍ່າ ພໍ່ແມ່ພີ່ນ້ອງ. ນີ້ແຫຼະແຂວງສາລະວັນ ເຄີຍສາລະວັນ. ໂອ້. ເພິ່ນມາແຕ່ສາລະວັນເນາະ. ໂດຍ ໂດຍ ເພິ່ນກໍໄດ້ມາຮ່ວມພິທີນີ້. ໂຕ ໃສລະໝ່ອງນັ່ງເຈົ້າອ້າຍ? ຈັກແລ້ວ ຍັງບໍ່ຮູ້ ຍັງບໍ່ຮູ້. ຈັກຊິຢູ່ໝ່ອງໃດ ຈັກຊິຢູ່ໝ່ອງໃດ. ໂດຍ ແຕ່ວ່າອັນນີ້ເຮັດໃຫ້ຜູ້ອື່ນນຳເນາະ. ເຮັດສ່ວນລວມ. ໂອ້ ເຮັດສ່ວນລວມ ແປ້ງ ກຳລັງແປ້ງ. ໂດຍ ຜູ້ເຖົ້າຜູ້ແກ່ ຜູ້ຫຼັກຜູ້ໃຫຍ່ເພິ່ນເຮັດໃຫ້ລູກບ້ານນັ້ນແຫຼະເນາະ. ມາ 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 ໄປກາງ. ປາດ ພຸ້ນຢູ່ດົງໜໍ່ໄມ້ ເຈົ້າຢູ່ໃສ? ທາງເມືອງຊົນ. ເມືອງຊົນ. ໂດຍ ເມືອງຊົນ. ດົງໜໍ່ໄມ້ ມາ ມາສູ່ເຂົາໃນນີ້. ໂອ້ ຊິໄດ້ເປັນເຂີຍທາງນີ້ເນາະ. ໂອ້ຍ ຊິໄດ້ເປັນລູກໃພ້ລູກເຂີຍແລ້ວແຫຼະ ລູກໃຫຍ່ເບິດ. ໂອ້ ໂດຍ ໂດຍ ໂດຍ. ເອົາໃສ່ກາງກ່ອນ ໃສ່ກາງກ່ອນ. ປາດໂຕ ໂອ້ຍ ດົງໜໍ່ໄມ້ ໂຊຍເພິ່ນກໍດີ. ໂດຍ ໄປທ່ຽວແລ້ວວ່າໂຊຍ ດົງລີງ. ໂອ້ ໄປດຸ ໄປດຸແລ້ວເນາະ. ໄປດຸເຫັນນະ. ຂ້ອຍມາຢູ່ພີ້ແລ້ວບໍ່ມີເວລາ. ໂອ້ ມາຢູ່ບ້ານດົງຄຳມ່ວນ ແລ້ວລືມຮອດບ່ອນມ່ວນຕົວນະ. ປະບ້ານຄຳມ່ວນເຈົ້າຂອງ ມາມ່ວນຢູ່ພີ້. ຢູ່ພີ້ກໍມ່ວນຄືກັນ ເບິ່ງແລ້ວກໍອົບອຸ່ນ. ສະແດງວ່າມື້ອື່ນນີ້ເບິດມື້ເນາະພໍ່ເນາະ ເບິດມື້ເທົ່າຄ່ຳໄປເລີຍເນາະ. ມື້ອື່ນບໍ່? ໂດຍ ຈົນຕອນແຈ້ງພຸ້ນແຫຼະ ຈົນຮອດແຈ້ງຂອງມື້ຮື ແລ້ວເທົ່ານັ້ນກໍເອົາກະດູກໄປຝັງ. ໂອ້ ໄປສົ່ງຄືນ ໄປສົ່ງຄືນ ສົ່ງຄືນປ່າຊ້າ. ອໍ ປ່າຊ້າຫາຢູ່ທາງພຸ້ນບໍ່? ເອີ ນີ້ນະ. ໂອ້ ຮົ້ວຕົວນີ້. ອໍ ວິດຮົ້ວຕົວນີ້. ມີທາງຈະມາທາງນີ້ ມີດອກບ່ອນອັນ ມີດອກອັນບ່ອນເຄື່ອງເກົ່າເຮົາວິດໂຮງຮຽນນີ້ແຫຼະ. ໂອ້ ໂດຍ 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 ປ່າຊ້າເພິ່ນຢູ່ທາງພີ້ ໄປເນາະ. ໄປເບິ່ງ ກວດເບິ່ງກອງເຮົາປະແມ່ນບໍ່ ໃນໂຮມຢູ່ ກອງບໍ່? ໄປເບິ່ງມາ. ໄປ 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 ໄປຈະພັກ. ບ້ານນີ້ມີຈັກຫຼັງຄາເຮືອນພໍ່? 40 ປາຍ. 40 ປາຍ. ໂອ້ ອົບອຸ່ນອີ່ຫຼີພີ່ນ້ອງ ເບິ່ງແນມໄປນີ້ໜາຫູໜາຕາ ເປັນຕາແບບສາມັກຄີກັນອີ່ຫຼີເຮີ້ຍພີ່ນ້ອງ. ໄກ ບ້ານເພິ່ນຕິດໆກັນເລີຍ. ເປັນຕາອົບອຸ່ນ. ນີ້ເດີ ທາງນີ້ເດີ FC. ມາເບິ່ງນຳພໍ່ເພິ່ນເດີ. ມາເບິ່ງກອງ ມາເບິ່ງ ກອງຕີນີ້ວ່າພໍ່. ມື້ອື່ນຕີເບິດມື້ເລີຍເນາະ. ໂອ້ຍ ແຕ່ວ່າບໍ່ມີອັນແບບຕູ້ແບບອັນນີ້ບໍ່? ບໍ່ ບໍ່ໄດ້ໃຊ້ຕູ້ເລີຍ. ໂອ້ ແມ່ນແລ້ວ ມັນຊິໃຊ້ຕູ້ ອັນນັ້ນມັນທັນສະໄໝເນາະ. ເອົາແບບດັ້ງເດີມ ໂບຮຳໂບຮານເພິ່ນ. ມີຂອງຕີ ມີຂອງຮັບພ້ອມ. ເອົາຕີແບບຕຶງກຶບຕຶງກຶບແບບນີ້ບໍ່? ສະແດງວ່າໜຸ່ມເຄີຍມາເຫັນຢູ່ຈັກ. ເຄີຍເຫັນແຕ່ໃນວິດີໂອ. ໂອ້ ສ່ວນຫຼາຍແຖວເຂດເຊໂປນເນາະ. ໂດຍ ໄປຕີກອງຕີອັນນີ້. ປາດໂທ້ ເຮືອນເພິ່ນບໍ່ນີ້ພີ່ນ້ອງ. ໂອ້ ເບິ່ງເຮືອນຊານບ້ານຊ່ອງເພິ່ນ ທີ່ກັນອີ່ຫຼີພີ່ນ້ອງ ເປັນຕາມ່ວນ ເປັນຕາອັນນີ້ ອົບອຸ່ນ. ກະ ຮະ ມີປາຕີ້ບໍ່ນີ້? ໂອ້ ມີຂາຍຂອງ. ໂອ້ ກອງພີ່ນ້ອງ ກອງ. ໂອ້ ມີຜູ້ຫາມ ກໍມີຜູ້ຕີພ້ອມເນາະ. ໂດຍ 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 ໂດຍ. ອັນນີ້ຄືເປັນກອງທີ່ເພິ່ນ ຮະ? ຕີກອງ. ໃຜ ໃຜ? ແມ່ນບໍ່? ຄົນດຽວກັນບໍ່? ໂຢ ໂຢ ໂຢ. FC FC ມາແລ້ວຈ້າ ມາຮອດເຮືອນຮອດບ້ານຈ້າ. ໂອ້ ອັນນີ້ຄ້ອງເນາະພໍ່ເນາະ. ຄ້ອງ ຕີຮັບຕົວນີ້ເດີ. ຕີຕົວນີ້ແຫຼະ ມາຕີຕົວນີ້. ອໍ ຕີແລ້ວເດີ ຕົວນີ້ຮັບເອົາສຽງຕົວນີ້. ໂດຍ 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 ໂດຍ. ຄືກັບຕີກອງ ຕີກອງຢູ່ວັດເນາະ ຕຶມ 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 ຕຶງ. FC ບໍ່ນີ້? FC. ຂ້ອຍຊື່ຫຍັງເຈົ້າຮູ້ຢູ່ບໍ່? ນັ້ນ ຄືວ່າ FC FC ບໍ່ຮູ້ຊື່ ບໍ່ແມ່ນ FC ແລ້ວຊັ້ນ. ລູກສາວ. ໂອ້ ລູກສາວບໍ່? ລູກສາວຫຼ້າ. ໂອ້ ໂອ້ ດາລາ ອັນ ບໍ່ແມ່ນດາລາ ດາວຕິກຕັອກ ມາເອີ້ນນະ ດາວຕິກຕັອກ. ວ່າເຫັນໂລດ ວ່າແຕ່ເລື່ອງເຮັດກິນວ່າ ແມ່ນບໍ່? ຊື່ຫຍັງຕິກຕັອກເພິ່ນ ຊື່ຫຍັງ? ຊື່ຫຍັງຕິກຕັອກເຈົ້າ? ມິວນ້ອຍ. ອໍ ນຶກວ່າແມວນ້ອຍດອກ. ບໍ່ເດ້ ພວກເອົານ້ອຍໆ. ໂອ້ ເມືອງເຟືອງ ວຽງຈັນບໍ່? ໂອ້ ໂອ້ ມາແຕ່ໄກເດ້ນະຊັ້ນ. ໂດຍ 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 ໄປ ເຮົາໄປເລາະເບິ່ງບ້ານໄປ ເລາະເບິ່ງ ອັນພໍ່ ວ່າຊິເລາະອ້ອມໆບ້ານກັນເດີ ເລາະເບິ່ງບັນຍາກາດບ້ານເຮົາ. ໂດຍ ໂດຍ ມື້ອື່ນເນາະ ມື້ຖ້າເຂົາຕີຂອງຕີຫຍັງມື້ອື່ນ. ໂອເຄ ໂອເຄ ມື້ອື່ນ ໃຫ້ທາງຫ້ອງຄົບເບິດ. ອໍ ໂດຍ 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 ມື້ອື່ນກ່ອນຊັ້ນ. ອ່ະ ໄປເປັນໜ້າພາເລາະເບິ່ງບ້ານ ພໍ່ເພິ່ນພາເລາະ ພໍ່ພາເລາະເບິ່ງບ້ານເນາະ. ອັນນີ້ທ້າຍບ້ານເດ້ນີ້ພີ່ນ້ອງ ທີ່ຈິງນັ້ນທາງພຸ້ນ. ປ້າ ໂຕບ້ານເພິ່ນສຸດຍອດເດ້ພີ່ນ້ອງ ຄືວ່າສຸດຍອດພຸ້ນ. ມີແຕ່ພໍ່ແມ່ພີ່ນ້ອງຢ່າຟ້າວ ລ້ຽນ ຢ່າຟ້າວອັນເດີ ຢ່າຟ້າວກໍ່ ເບິ່ງບ້ານເພິ່ນຕິດໆໆກັນເລີຍພີ່ນ້ອງ ເປັນຕາມ່ວນ ອົບອຸ່ນ. ເດັກນ້ອຍກໍຫຼາຍໆ ເດັກນ້ອຍແຖວນີ້ເຂົາໃສ່ໂສ້ງເສື້ອເດ້ພີ່ນ້ອງ. ເຂົາບໍ່ໄດ້ປະ ເຂົາບໍ່ໄດ້ປະໄກເນາະ ເຂົາໃສ່ໂສ້ງເສື້ອຈົບເຈືອໄດ້ພີ່ນ້ອງ. ສະອາດສະອ້າງຢູ່ຊັ້ນ. ບາງບ້ານນີ້ ໂອ້ຍ ລ່ອນຈ້ອນມາເລີຍເດ້ພີ່ນ້ອງ. ໂອ້ ໄວລຸ້ນຫຼາຍ ໄວລຸ້ນຊົງເອໄດ໋ນີ້ນະ. ຊົງເອ ອັນນີ້ ຊົງຊ້າງບໍ່ນີ້? ວ້າ ໂຕໄວລຸ້ນຊົງຊ້າງ ມີແຕ່ຊຸດເທ່ໆ ໄປພີ່ນ້ອງ. ໄວລຸ້ນຫຼາຍເລີຍເນາະ. ຄົນບ້ານນີ້ບໍ່ເຮົາ? ແມ່ນ. ໂອ້ ຄົນບ້ານນີ້ເນາະ ຄືກັບໄວລຸ້ນແຖວເມືອງການບູລີພີ່ນ້ອງ ໃສ່ເສື້ອຜ້າແບບນີ້ເລີຍເນາະ. ອ່ະ ໄປພີ່ນ້ອງ ໄວລຸ້ນໄປແລ້ວ. ອັນນີ້ກໍເປັນ ເພິ່ນໜ້າຈະກຽມສະຖານທີ່ເພື່ອຍາຕິພີ່ນ້ອງມານັ້ນແຫຼະເນາະ. ຄົນກໍຊິເອົາໄປຕົກ ຄົນຊິເອົາໄປປູກ. ປູກເຮົາເອງ ເຮົາເອົາເລີຍ ມັນສະບາຍ. ເຂົາມາແຕ່ເມືອງແຕ່ນາ ເຂົາຢາກກິນນ້ຳ ເຮົາຕັກນ້ຳ ເຂົາຢາກກິນນ້ຳສະເດັດມາພຸ້ນ. ເຮົາກໍເອົານ້ຳຕົວນັ້ນຕັກເພິ່ນ. ໂດຍ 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 ໂດຍ. ບ້ານນີ້ກໍບໍ່ໄດ້ກວ້າງສ່ຳນີ້ເດ້ເນາະ. ໄປຮອດທາງພຸ້ນ. ອໍ ໂດຍ ໂດຍ. ເຮືອນມັນຢູ່ທີ່ ຢູ່ທີ່ກັນເນາະ. ອໍ ຫ້ອງອອກບ້ານຕົວນັ້ນ ຢູ່ບ້ານ ທາງພຸ້ນບ້ານເກົ່າບໍ່? ນີ້ບ້ານເກົ່າ. ໂອ້ ບ້ານເກົ່າ. ບ້ານຕົວນັ້ນກໍບ້ານເຮົາແຕ່ກີ້. ໂອ້ ອອກຈາກນີ້ໄປພຸ້ນ ເປັນສາມບ້ານ. ໂອ້ ເປັນສາມບ້ານ ບ້ານດຽວ. ເພິ່ນກໍຢູ່ແຖວໄຮ່ແຖວນາເຈົ້າຂອງເນາະ. ຕິດແຖວຖະໜົນ. ຍັງ 40 ປາຍຄອບຄົວ. ໂອ້ ຄັນເພິ່ນ 46 ຈັກວ່າ 47 ນີ້ແຫຼະ. ໂດຍ ໂດຍ ຄັນເພິ່ນບໍ່ອອກຄືຊິຫຼາຍກວ່ານີ້ເນາະ. ໂອ້ ມັນລຶກລົງແທ້. ໂດຍ ໂດຍ ໂດຍ. ອັນນີ້ມັນຢູ່ ໂອ້ ເພິ່ນກໍກະກຽມຍາຕິພີ່ນ້ອງເພິ່ນ. ໂອ້ ປະມານຊ່ຳນີ້ກໍເຫັນລະ ບ່າຍ 3 ບ່າຍ 4 ເນາະ. ໂດຍ ເຕັມເລີຍ ມື້ອື່ນແຮງເຕັມ ແຮງ. ໂອ້ ສະແດງວ່າເຮົາມາແຕ່ເຊົ້າໂພດ ບໍ່ເຄີຍມາ ກໍເລີຍຢາກຄິດວ່າເພິ່ນກະກຽມຫຼາຍ ກະກຽມດົນ ສະແດງວ່າເພິ່ນກະບ່າຍໆ ພຸ້ນແຫຼະພີ່ນ້ອງ. ຄັກໆ ໂດຍ ໂດຍ ເອົ້າ ບໍ່ລົບກວນພໍ່ເດີບາດນີ້. ດຽວເຮົາຊິຄ່ອຍເລາະເບິ່ງບ້ານພໍ່ຄັກອີ່ຫຼີ. ໂດຍ ໂດຍ ໂດຍ. ງົວໂຕໃດທີ່ເຂົາຜູກໄວ້ນີ້ ສະແດງວ່າໂຕນັ້ນແຫຼະຕຽມແລ້ວ. ແມ່ນແລ້ວ ຮອດໄປເຖິງ ເຂົາຊິພາໄປ. ໂດຍ ໂດຍ ໄປ. ບ້ານເພິ່ນຕິດໆກັນນະ ດີໄປນະ ອົບອຸ່ນ. ເອົາ ລູກສາວເພິ່ນແຫຼະ ລູກສາວພໍ່. ນີ້ ບ້ານເຮົາກະ ສ່ວນຫຼາຍອຸປະກອນການສ້າງນີ້ເພິ່ນມາແຕ່ທາງເມືອງຊົນ ພໍ່ແມ່ພີ່ນ້ອງ. ເພາະວ່າເຫັນເຮືອນບາງຫຼັງກໍມີຫ້ອງນອກຫ້ອງນ້ຳ ມີເຮືອນດິນ. ອໍ ເພາະວ່າເມືອງຊົນກໍບໍ່ໄດ້ໄກປານໃດ ແລ້ວກໍເປັນທາງດີພ້ອມ ທາງບໍ່ໄດ້ວ່າໜັກໜາ. ຄືທາງບ່າວນົງມານີ້ ມັນຈະເປັນທາງລັດ ກໍບໍ່ຮູ້ວ່າລັດຫຼືບໍ່ລັດ ແຕ່ວ່າທາງຂ້າມຫ້ວຍມາ ພໍ່ແມ່ພີ່ນ້ອງ ກໍເລີຍວ່າ ໂອ້ ຍາກເຕີບ. ນີ້ນີ້ ໂອ້ ມີຫ້ອງນອກຫ້ອງນ້ຳຄັກແນ່ ພໍ່ແມ່ພີ່ນ້ອງ. ມັນວ່າຫຼາຍໆຫຼັງຄາກໍຕ້ອງມີຫ້ອງນ້ຳເນາະພໍ່ເນາະ. ມື້ອື່ນ ໂອ້ ຮອດຊ່ຳນີ້ເດີ ພໍ່ແມ່ພີ່ນ້ອງ ບໍ່ໄດ້ກວ້າງປານໃດ. ເອົ້າ ຊ່ຳນີ້ແລ້ວ ພໍກັບຄືນໄປເຮົາ. ໂດຍ ໂດຍ ໄປທາງພຸ້ນ ກັບໄປ ໄປທາງພຸ້ນຊັ້ນ. 40 ຫຼັງຄາ ເບິ່ງໄປກໍບໍ່ໄດ້ກວ້າງນະພີ່ນ້ອງ ເພາະວ່າຢູ່ໃກ້ໆກັນ ຮັກແພງກັນວ່າຊັ້ນເຖາະ. ຮັກແພງກັນ ອົບອຸ່ນ. ໂອ້ ເປັນຕາອົບອຸ່ນເລີຍພີ່ນ້ອງ. ມີບຸນມີງານ ມີສິນມີທຳນີ້ ໂອ້ ເຕົ້າໂຮມກັນດີເດ້ ໃກ້ໆກັນ. ຍາມມີງານມີບຸນນີ້ ຫ້ວຍ ສາມໝູ່ບ້ານມາໂຮມກັນນີ້ຫຼາຍເດ້ເນາະພໍ່ເນາະ. ຫຼາຍ. ອ້າວ ຢູທູບເບີແລ້ວ. ຮະ? ຕາຍແລ້ວ ພໍ່ໃຫຍ່ນີ້ຊິໄດ້ລົງອັນນັ້ນ ຢູທູບແລ້ວ. ຢູທູບ ຢູທູບເດີ ລົງຢູທູບ. ທາງນີ້ກໍມີສັນຍານດີ ພໍ່ແມ່ພີ່ນ້ອງ ຕາມເຫັນ. ມີຫຼັກ ໂອ້ ມີຫຼັກສັນຍານ ພໍ່ແມ່ພີ່ນ້ອງ. ສະເພາະຫຼັກ 9 ບໍ່ພໍ່? ຫຼັກ 9. ໂອ້ ຫຼັກ 9 ເນາະ. ໂອ້ ເດີໆໆ ໂອ້ ພີ້ ຄັກໆໆ ບໍ່ໄດ້ເຄີຍມາຈັກເທື່ອ. ເປັນຄັ້ງທຳອິດ ມາກໍພໍດີພໍ່ເພິ່ນກໍພາເລາະເບິ່ງບ້ານ ເຮືອນຊານບ້ານຊ່ອງຂອງລູກບ້ານເພິ່ນນັ້ນແຫຼະ ພີ່ນ້ອງ. ເພິ່ນກໍເປັນເຖົ້າແກ່ນາຍໂຮມຂອງບ້ານນີ້ ເປັນຜູ້ຫຼັກຜູ້ໃຫຍ່ວ່າຊັ້ນເຖາະ. ຖ້າລູກບ້ານເຮັດນັ້ນເຮັດນີ້ ພັດທະນາເຮືອນຊານບ້ານຊ່ອງ ຄັກໆໆ ໄປພີ່ນ້ອງ. ຮອດໝ່ອງຈອດແລ້ວບັດນີ້. ໝ່ອງນີ້ແຮງເຢັນຄັກ ພີ່ນ້ອງ. ໂອ້ຍ ເຮືອນເພິ່ນນີ້ ນີ້ເນາະ ກຳລັງເຂົາເຕັນເພິ່ນ ເພິ່ນກຳລັງເອົາເຕັນມາສົ່ງເນາະ. ເຕັນນີ້ເຮົາກໍເຊົ່າມາແຕ່ໃນເມືອງບໍ່ພໍ່? ບໍ່ ນີ້ເຂດນີ້ບ້ານໜອງບົວ. ໂອ້ ອັນນີ້ເຮົາຕ້ອງເຊົ່າມາບໍ່ນີ້? ເຮົາເຊົ່າ. ໂອ້ ເຊົ່າແຕ່ລະ ໃຜຢາກເຊົ່າກໍເຊົ່າແບບນີ້ບໍ່? ແມ່ນ ແບບວ່າຄອບຄົວຂ້ອຍມີ ຂ້ອຍເຊົ່າເຕັນເຊົ່າ. ອໍ ເພື່ອ ນີ້ກໍເອົາເຕັນຄືກັນ ເຂົາກໍເຊົ່າລົງມາ. ຄ້າຍໆວ່າແຕ່ລະຫຼັງກໍຊິສະເຫຼີມສະຫຼອງໃນເຮືອນເຈົ້າຂອງເນາະ ຫຼັງຈາກແລ້ວພິທີຕົວນັ້ນເນາະ. ໂດຍໆໆ. ຈັກວ່າບ້ານໜອງບົວໄປສົ່ງເຕັນເຮົາ ຍາດເຕັນເຮົາ.